ມານອນພີ້ໄດ້ບໍ່ມື້ນີ້? ໂດຍ. ຜ້າຫົ່ມຜືນນອນມີເບິດແລ້ວ? ໂດຍ. ມຸ້ງມັນມີເບິດແລ້ວເນາະ? ມຸ້ງໂຕເກົ່າ. ມຸ້ງເກົ່າ. ອ້າຍຊື້ມາຢູ່ ອ້າຍທັນຈະມາໃຫ້. ເນາະ ມາກັບນ້ອງນຳແດ່ບໍ່ ຫຼືວ່າຈັ່ງໃດ ກັບລູກນຳແດ່? ມາກັບນ້ອງພີນ ນ້ອງ ກັບນ້ອງນິວ. ໄປເວົ້າກັນນະ. ເດ້ ພໍ່ເຈົ້າເດ້? ພໍ່ບໍ່ໄດ້ມາ. ບໍ່ໄດ້ມາບໍ່? ໂດຍເນາະ ພີ່ນ້ອງເນາະ ຕັດພາບມາມື້ນີ້ ພີ່ນ້ອງເອີຍ ປາດໂທ້ ມາແບບບໍ່ຮູ້ບໍ່ຫຍັງເລີຍເນາະ ພີ່ນ້ອງເນາະ ມື້ນີ້ກໍໄດ້ມີຂ່າວດີບັດນີ້ເນາະ ປາດໂທ້ ຂຶ້ນເຮືອນໃໝ່ນ້ອງໝາຍ ພີ່ນ້ອງເອີຍເນາະ ຊ່າງວ່າແທ້ບັດນີ້ ມາແບບບໍ່ຮູ້ບໍ່ຫຍັງເລີຍ ພີ່ນ້ອງເອີຍເນາະ ມາດີວ່າມາຫາທາງນ້ອງດາວເພິ່ນ ພີ່ນ້ອງເອີຍເນາະ ວ່າຊິມາວຽກ ພີ່ນ້ອງເອີຍເນາະ ມາແບບບໍ່ຮູ້ເນາະ ພີ່ນ້ອງເນາະ ຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ ມາສາຍດີກວ່າບໍ່ມາ ພີ່ນ້ອງເອີຍເນາະ ຈັ່ງໃດກໍສະບາຍດີສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ຫຼືວ່າຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວນາ ຫຼືວ່າບ່າວຊຽງນາເນາະ ພີ່ນ້ອງເນາະ ໃນທາງບ່າວນາເອງກໍມາທາງພີ້ ພີ່ນ້ອງເອີຍ ມື້ນີ້ກໍໄດ້ມາທາງນ້ອງດາວ ເຮືອນນ້ອງດາວ ເຮືອນນ້ອງຈ້ອຍເນາະ ເຮືອນນ້ອງໄຊດາ ພີ່ນ້ອງເອີຍ ກໍໄດ້ມາເຫັນທາງເຂົາເຈົ້າຂຶ້ນເຮືອນໃໝ່ ນ້ອງໝາຍເນາະ ພີ່ນ້ອງເນາະ ຂຶ້ນເຮືອນໃໝ່ແລ້ວເດີ ພີ່ນ້ອງເດີເນາະ ເຮືອນນ້ອງໝາຍ ຖືວ່າຈົບສົມບູນ ຂຶ້ນເຮືອນໃໝ່ຮຽບຮ້ອຍ ພີ່ນ້ອງເອີຍ ຂຶ້ນນອນໄດ້ແລ້ວ ບາດນີ້ກໍໄດ້ ໄປຊະ ດຽວເຂົ້າໄປທັກທາຍ ມານຳກັນສາມຄົນມື້ນີ້ກໍໄດ້ເນາະ ພີ່ນ້ອງເນາະ ມາທາງບ່າວຈິດນຳແດ່ ແລ້ວກໍບ່າວຄຳນຳເນາະ ໂດຍ ສະບາຍດີເດ້ ສະບາຍດີ ໂດຍ ໄປ ເຂົ້າໄປຫາ ໄປເນາະ ເຂົ້ານຳກັນຄືເກົ່ານີ້ແຫຼະ ນີ້ກໍບໍ່ໄດ້ມີແນວມາຝາກມາຕ້ອນເພິ່ນໄດ໋ ທາງບ່າວຈິດເພິ່ນນຳ ເຮົາກໍໄດ້ ມີແຕ່ເອົາຄຳອວຍພອນ ແລ້ວກໍຄວາມຍິນດີນຳເນາະ ແມ່ນ ກັບທາງນ້ອງໝາຍເພິ່ນຫັ້ນແຫຼະ ແມ່ນ ເພື່ອນເພິ່ນບໍ່ຢູ່ຊັ້ນເຈົ້າ ເນາະ ອ້າວ ເນາະ ມາເດີ ສະບາຍດີ ສະບາຍດີ ມາ ມາ ກຳລັງລົງມື ກຳລັງລົງມື ກຳລັງລົງມືດຽວ ປີ້ງປາ ເຂົ້າ ປີ້ງປາ ເຂົ້າ ປາ ຜັດເຂົ້າປຸ້ນ ອໍ ມາຈັກໂມງ ນ້ອງພັດໄຊ? ມາພ້ອມກັນກັບບ່າວວຽງເນາະ ຈັກໂມງລືມເບິ່ງເນາະ ຈັກຍົກແລ້ວມື້ນີ້ ຮະ ຈັກຍົກແລ້ວມື້ນີ້? ຍົກດຽວ ເນາະ ກະເມນູປາຕິ ປາ ເມນູປາເຜົາ ປາກັບອັນນ່າ ເຂົ້າປຸ້ນ ເຂົ້າປຸ້ນ ເນາະ ບ້ານເຮົາ ບ້ານເຮົາເອີ້ນເຂົ້າປຸ້ນ ທີ່ອັນນ່າເຈົ້າຂອງເຮືອນນີ້ຈ້ະ ຈັກເພິ່ນໄປທາງໃດ ແມ່ນເພິ່ນນັ້ນ ໂອນໃຫ້ເພິ່ນໄປແຕ່ງແຈ່ວມາໃຫ້ ແຕ່ງແຈ່ວ ຄິດວ່າເຈົ້າຂອງເຮືອນບໍ່ຢູ່ນະ ເນາະ ບໍ່ມີຄົວບໍ່? ມີຄົວແລ້ວກໍແຕ່ງເຮືອນ ຄັນຄົວນີ້ເຮັດຢູ່ໃສຊະ? ຫຍັງຫັ້ນນະ ຮະ ແຈ່ວ ເບິ່ງດູ ເບິ່ງແຈ່ວຜູ້ສາວເຮັດດູ ເບິ່ງດູ. ໃສ່ຜັກຢູ່ເນາະ. ສະບາຍດີນ້ອງ ສະບາຍດີ. ງ່າຍຢູ່ ໂຕ ມານີ້ ມານີ້ ຢູ່ໃສລະ? ຢູ່ນີ້ແຫຼະເນາະ ຢູ່ນີ້ແຫຼະ ເຮົານັ່ງຢູ່ນີ້ແຫຼະເນາະ ເຮັດຢູ່ໃດລະ? ນີ້ກໍໄດ້ ເອົາ ພີ່ນ້ອງເອີຍ ໄດ້ຢູ່ບໍ່? ເວົ້າສຽງແດ່. ໄດ້ຢູ່ ແຈ້ງ ແຈ້ງຢູ່ເນາະ. ເປັນຈັ່ງໃດມື້ນີ້ ດີໃຈບໍ່? ໄດ້ເຂີນບໍ່? ກິນເຂົ້າບໍ່ແຊບແລ້ວຕິ? ເອົາ ມານັ່ງແທ້ແນ່ເນາະ. ໄປກິນຄຳໃຫຍ່ກໍບໍ່ກ້າກິນ. ຍັດໃສ່ຈັກບາດ. ຫຼາຍຄົນບໍ່ເນາະ? ຫຼາຍຄົນເຕີບເນາະ. ເປັນມຸມໃກ້ໄດ້ບໍ່? ວ່າຈັ່ງໃດ ມຸມກາງ ໄດ້ຢູ່. ໄດ້ຢູ່ບໍ່? ເປັນຫຍັງ? ຂອງແທ້ໄທ. ໃສ່ໄປເປັນຫົວ ໃສ່ແມ່ນ ນ້ອງຫຼ້າບໍ່? ບໍ່ລັກຂອງໃສ່ໄປ. ບໍ່? ຢ່າເຊັດ ຢ່າເຊັດ ມັນຊິແສບໄປເລີຍ ຈັ່ງແມ່ໄປອາບນ້ຳ ແຫຼະເນາະ. ນີ້ອັນນັ້ນໄດ້ຊະ ມີຜ້າຜູກແຂນຄືກັນບໍ່ນີ້? ມີບໍ່? ມີຜ້າຜູກແຂນບໍ່? ຍັງບໍ່ໄດ້ ໄປເອົາໄປ ເອົາໄປ ແຂນກ່ອນ ພໍ ຍິນດີນຳ ແມ່ນ ນີ້ມານັ່ງນີ້ ນີ້ ເອົ້າ ກິນເຂົ້າໃຫ້ອີ່ມກ່ອນ ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ ອີ່ມແລ້ວ ອັນນີ້ກໍຍັງໃໝ່ຢູ່ເດ້ນີ້ ບັກຂີ້ຈ່ອຍອັນນີ້ ຢ່າມາອັນ ຢ່າຊາມີອັນນັ້ນອັນນີ້ ເຈົ້າກິນແລ້ວບໍ່? ກິນແລ້ວເນາະ ກິນມາແຕ່ຢູ່ເຮືອນພຸ້ນແຫຼະ ແມ່ນ ໆ ຍົກມືເຮືອນ ຖ້າມີອີກກໍກິນອີກ ຂອງຄົນເພິ່ນເນາະ ເອົາ ກິນ ກິນ ກິນເນາະ ແມ່ນ ແມ່ນດອກ ໃຫ້ເຈົ້າກິນກ່ອນ ເອົາເດີເສື້ອເດີ ເອົາເສື້ອມາ ລູກເພິ່ນກໍນອນ ເດີເນາະ ລູກນ້ອງໄໝເນາະ ນອນ ອາບນ້ຳ ເນາະ ນອນເນາະ ຄົນຢູ່ຄົວກິນກໍຢູ່ນີ້ແຫຼະ ຄັນວ່າມີງົບເນາະ ເຢັນເນາະ ວ່າຍັງໂຕນີ້ໄດ້ນີ້ເນາະ ເບົາວຽງເນາະ ໂຕເທພື້ນອີກເນາະ ເທພື້ນ ບໍ່ ຄຳວ່າເທ ຄຳວ່າເທນີ້ຄັກໄດ໋ນີ້ເນາະ ຄຳເທນີ້ຄັກ ຄືວ່າບໍ່ມີງົບ ບໍ່ໄດ້ມີງົບບໍ່? ລະຫວ່າງເຮົາເທແລ້ວເຮົາຈຶ່ງກໍ່ນຳຫຼັງ ສົມມຸດເນາະ ໄດ້ບໍ່? ໄດ້ຄືກັນບໍ່? ຍັງຢູ່ ປູນຈັ່ງຕົກລົງມາ ເຮົາກໍໄດ້ເກັບຢູ່ເນາະ ໂອ້ ເກັບຂີ້ປູນນີ້ ເອົາ ນັ່ງບັດນີ້ ນັ່ງສາດນີ້ ນັ່ງສາດບໍ່ບັດນີ້ມາ ນັ່ງສາດ ໂອ້ ຈັດບໍລິການໃຫ້ ຍັງວ່າປິ່ນໃຈເຮົາຄັກເດີ ນ້ອງໃສ່ແຮງເຂີນກ້ອງໜ້ອຍຕິ ນີ້ນ້ອງໄມ້ເຈົ້າມານັ່ງພີ້ກໍໄດ້ອະ ໄດ້ຢູ່ບໍ່? ໄດ້ຢູ່ບໍ່? ຄືໂພດນີ້ເນາະ ພີ້ໆ ມາພີ້ ແຕ່ຊິວ່າເນາະ FC ວ່າມືດແທ້ເນາະ ໂອ້ຍ ວ່າເຮົາໄດ້ຄວາມຢູ່ນີ້ເນາະ ເຮົາໄດ້ເນາະ ມານຳຫຼັງຕິ ມານຳຫຼັງ ເຮົາຊິແພ້ໝູ່ເດ້ເນາະ ເອົາເນາະ ກະຊິແນວນີ້ແຫຼະພີ່ນ້ອງເອີຍ ມັນກະມາສວຍແດ່ເນາະ ບັນຍາກາດກະບໍ່ໄດ້ ອັນນ່າ ຖ່າຍໃຫ້ກັບ FC ເບິ່ງ ມືດບໍ່? ຊິຄຶກຄື້ນສ່ຳໃດ? ເຈົ້າວ່າໄດ້ມືດບໍ່? ໄດ້ຢູ່ ໄດ້ຢູ່ ເບິ່ງ ຖ່າຍຜູກແຂນນະ ຖ່າຍຜູກແຂນ ໂອເຄ ງາມແທ້ເນາະ ຖັກມາເລີຍນີ້ ຖັກເອງບໍ່? ບໍ່ ຕຸຊິດຊື້ມາ ຕຸຊິດຊື້ມາບໍ່? ຈະເປັນຜ້າຜູກແຂນ ຈະຖັກເອງຊີ້ດອກ. ພີ່ນ້ອງ ມານອນພີ້ໄດ້ບໍ່ມື້? ໂດຍ ຜ້າຫົ່ມຜ້ານອນມີເບິດແລ້ວ? ໂດຍ ມຸ້ງມັນມີເບິດແລ້ວເນາະ? ມຸ້ງໂຕເກົ່າ ມຸ້ງເກົ່າ ອ້າຍຊື້ມາຢູ່ ອ້າຍທາງຊື້ມາໃຫ້ ເນາະ ມາກັບນ້ອງນຳແດ່ບໍ່ ຫຼືວ່າຈັ່ງໃດ ກັບລູກນຳແດ່? ມາກັບນ້ອງເພນ ນ້ອງ ກັບນ້ອງນິວ ເອົາເນາະ ມື້ນີ້ເປັນມື້ວັນຈັນເດ້ ມື້ນີ້ເນາະ ວັນຈັນ ເອີຍເນາະ ມື້ອື່ນເປັນມື້ອັງຄານ ເດັກອອກຊັບບາດນີ້ ບໍ່ໄດ້ຄຽດ ຖາມມື້ອັນນັ້ນກ່ອນແດ່ເນາະ ຖາມຕົວເດັດໄປ ຖາມຕົວເດັດ ແມ່ນເດີ ຜັນມັນແມ່ນເນາະ ເດືອນໃໝ່ຕິ ຂຶ້ນເຮັດໃໝ່ເນາະ ແລ້ວ ລຸ້ນເລກ ເບິ່ງ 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 ຂຽນໃຫ້ກ່ອນພີ່ນ້ອງເອີຍ ມາຍິນດີນຳນ້ອງເພິ່ນກ່ອນ ດີໃຈນຳເດີເນາະ ຕື່ນເຕັ້ນຢູ່ບໍ່ນີ້? ຕື່ນເຕັ້ນ ເປັນຄົນ ຈິຫຼີຕິ ເປັນຄົນທີ່ບໍ່ຄ່ອຍເວົ້າປານໃດ ເດ້ ພໍ່ເຈົ້າເດ້ ພໍ່ບໍ່ໄດ້ມາ ບໍ່ໄດ້ມາບໍ່? ເບິ່ງກ່ອນຊິ ຜູ້ເຖົ້າຜູ້ແກ່ ພໍດີບໍ່ນີ້ເນາະ ພໍດີດອກເນາະ ຊິກໍໄດ້ແລ້ວວະ 60 ບໍ່? ໄດ້ເບິດ ເດີ ບັດນີ້ເດີ ມາ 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 ແກະໃຫ້ມານ້ອງມາ ໃຫ້ກວ່ານີ້ ໃຫ້ກວ່ານີ້ ດີກວ່າເກົ່າ ດີກວ່າເກົ່າເດີ ບັດນີ້ກໍໄດ້ ຂໍໃຫ້ມີແຕ່ສິ່ງດີໆໄດ້ ບັດນີ້ເຂົ້າມາໃນຊີວິດ ມື້ນີ້ມື້ສັນວັນດີເນາະ ມື້ຂຶ້ນເຮືອນໃໝ່ເຮືອນງາມ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດແລະກະຄອບຄົວ ສິ່ງໃດປາດຖະໜາສິ່ງໃດ ໄດ້ດັ່ງໃຈປາດຖະໜາເນາະ ໃຫ້ກໍບໍ່ມີຫຍັງໃຫ້ ມີແຕ່ຄຳອວຍພອນນີ້ແຫຼະ ແລະກະໄຜແຂນເນາະ ເອົາ ຢູ່ດີມີແຮງ ເນາະ. ແມ່ນ. ແນວນີ້ແຫຼະພີ່ນ້ອງເອີຍ ກະມີແຕ່ຊິມາຢູ່ພີ້ເລີຍບັດນີ້ເນາະ. ໂດຍ. ແຕ່ວ່າຄືເວົ້າແດ່ແລ້ວ ຄຳວ່າທີມງານມາກະຍັງຊິໄດ້ເຫັນເລື້ອຍຢູ່ບັດນີ້. ເພາະວ່າເພິ່ນຍ້າຍມາຢູ່ນີ້ແລ້ວບໍ່? ຍ້າຍມາຢູ່ນີ້ແລ້ວເດ້. ບໍ່ໄດ້ອັນນ່າ ມາກະຖາມໄຖ່ກັນເລັກໆນ້ອຍໆ ແຕ່ເກົ່າເຮົາມາກະບໍ່ຄ່ອຍໄດ້ເຫັນ. ແມ່ນ ສ່ວນຫຼາຍຊິຢູ່ໃນເນາະ. ຢູ່ທາງນີ້ນີ້ຖືວ່າ ເລື່ອງ ບໍ່ຂໍອະນຸຍາດ ນ້ຳເກືອ ປາແດກ ແປ້ງນົວ ຍັງບໍ່ມີ. ໝໍ້ ມີແລ້ວ ໝໍ້ ຖ້ວຍ. ໂອ້ ແຕ່ວ່າເກືອ ປາແດກ ແປ້ງນົວ ໝາກພິກ ໝາກພາຍນີ້ຍັງບໍ່ທັນມີເລີຍ. ຄຳມີນີ້ນ້ອງຊິປະໄວ້ໃສ? ປະໄວ້ເທິງເນາະ ປະໄວ້ແຖວນີ້ບໍ່ເຫຼືອເດ້ແຖວນີ້ເນາະ. ແມ່ນໆ ຄົນລະບັກສີຂາວຫັ້ນແຫຼະເນາະ. ຢ້ານງົວ ຢ້ານໝູ ຢ້ານໝາເດ້ ປະໄວ້ແຖວນີ້ແຫຼະ ເຮົາບໍ່ມີແນວອ້ອມເນາະ. ແລ້ວປະໄວ້ເທິງກ່ອນແຫຼະ ເພິ່ນວ່າຊິມາກໍໄດ້ ບໍ່ໄດ້ອັນນ່າ ປະໄວ້ເທິງແລ້ວ ບັດເຮັດຢູ່ເຮັດກິນ ຂົນຂຶ້ນຂົນລົງໄດ້ນີ້ເນາະ. ມາເຮັດຢູ່ຕາລາງແລ້ວບັດ ຄືນັ້ນຕິ ໄປແລ້ວຂຶ້ນໄປມ້ຽນ ເຮັດແລ້ວຂົນຂຶ້ນຂົນລົງ. ລູກບໍ່ໄດ້ໄຫ້ບໍ່? ຄືນນີ້ໄຫ້ ໄຫ້ບໍ່? ຄືນນີ້ບໍ່ໄດ້ນອນ ໄຫ້. ເອົາຊະເນາະ ມີຫຍັງຢາກເວົ້ານຳຜູ້ໃຫຍ່ເພິ່ນເນາະ ເພິ່ນເຮັດເຮືອນເຮັດຊານໃຫ້. ຂອບໃຈຜູ້ໃຫຍ່ຫຼາຍໆ ທີ່ເຮັດໃຫ້ມີກະຄົນເຈັບໃຫ້ໄດ້ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳລວຍເປັນຮ້ອຍເທົ່າພັນເທົ່າ ຂໍໃຫ້ໄດ້ຄືນໄປ ຄືນຮັກສາເທວະດາຄຸ້ມຄອງເດີ. ເນາະ ຍິ່ງບໍ່ມີໃໝ່. ແມ່ນ ຍິ່ງ ລົດໄປແຮງ ລົດແມັກໂຄອີກເນາະ. ຍິ່ງບໍ່ມີໃໝ່ ບາດນີ້ລົດແມັກໂຄມາອີກແນ່ ບາດນີ້ສຽງບັດ ສຽງມັນແຮງນັ້ນ ບາດນີ້ສຽງນ້ອງໝາຍແຮງບໍ່ໄດ້ຍິນເນາະ. ແຮງ ຍັງຄ່ອຍຕິ ໄດ້ຍິນ ຄົນເວົ້າຄ່ອຍຢູ່ເດ້. ແມ່ນ ແຮງຄົນເວົ້າຄ່ອຍ ບາດຍິ່ງ ເອົ້າ FC ເພິ່ນຊິວ່າ ເອົ້າ ເນາະ ຄືບໍ່ໄດ້ຍິນສຽງແນ່ ບໍ່ຈິດບໍ່ຊັດຫັ້ນນະ. ສຽງວ່າສຽງຄ່ອຍເນາະ. ນີ້ແຫຼະພີ່ນ້ອງເອີຍ ກະບັນຍາກາດພາບຢູ່ທີ່ເຮືອນຂອງທາງນ້ອງໝາຍເພິ່ນ ມາຊ້າດີກວ່າບໍ່ມາມື້ນີ້ເນາະ. ບໍ່ທັນມື້ ບໍ່ທັນຕອນເຊົ້າເນາະ. ເພິ່ນຂຶ້ນແນວໃດກໍ ບັນຍາກາດນີ້ເພິ່ນແຫ່ຄືກັນຢູ່ບໍ່? ແຫ່ທຳມະດານີ້ນະ ຕະພາມນີ້ນະ. ແຫ່ຕະພາມວຽນຄືກັນບໍ່? ແມ່ນໆ. ໂອ້ ໂອ້ໂຍນໂອຄືກັນແມ່ນບໍ່? ໄກ່ເນາະ. ໄກ່ນ້ອຍໄກ່ໃຫຍ່ຄັກແລ້ວ. ຂັນເຊົ້າຂັນແລງແລ້ວຕິ. ເອົາເນາະ ຢ້ານວ່າແຕ່ລະບ້ານບໍ່ຄືກັນ. ໄປລົງຄລິບກ່ອນເດີ. ໂອເຄ ໂອເຄ. ນ້ອງໄມ້ເບິ່ງເດີ ຢ້ານວ່າ ໂດຍ ໂດຍ ອັນນັ້ນເດ້ຊະນ້ອງ ປະເພດພວກໝໍ້ໜຶ້ງ ໝໍ້ແກງ ພວກແນວໜຶ້ງເຂົ້າໜຶ້ງນ້ຳ ເຂົ້ານ້ຳຊ້ຳປາ. ໂອ້ ສະແດງວ່າສິ່ງທີ່ວ່າມັນຍັງຢາກເຮົາຍາກຢູ່ນີ້ຄືເລື່ອງເຮືອນຄົວເນາະ. ບໍ່ມີບ່ອນໄວ້ເຄື່ອງໄວ້ຂອງເນາະ. ມີບ່ອນໄວ້ເນາະ ຖືວ່າໄດ້ຊ່ຳນີ້ກໍຖືວ່າ ໂອ້ຍເນາະ ບໍ່ຄິດບໍ່ຝັນນັ້ນແຫຼະ. ແມ່ນໆ ເຮືອນຊານລານແປ້ນເພື່ອຊິຊ່ຳນີ້ນີ້ ໂອ້ຍເນາະ ເບິດບໍ່ໜ້ອຍເດ້ພີ່ນ້ອງເອີຍເນາະ. ຝົນຕົກກໍບໍ່ເປັນຫຍັງບາດນີ້ເນາະ ຝົນບໍ່ພະ ຝົນບໍ່ຮົ່ວແລ້ວບາດນີ້. ບໍ່ຕົກບໍ່ຮົ່ວເນາະ. ໂອ້ຍ ຈັ່ງໃດເດ້ນີ້ເນາະ ຢາກຂຶ້ນໄປເບິ່ງເຮືອນໃໝ່ເນາະ ຕົວະເນາະ ເບິ່ງເບິ່ງບໍ່ດີເນາະ. ຂຶ້ນໄດ້ບໍ່ນະ? ຍັງບໍ່ທັນມ້ຽນ ຍັງຫົກຢູ່. ໂອ້ຍ ເພິ່ນຊິຂຶ້ນໄປເບິ່ງຫັ້ນແຫຼະພີ່ນ້ອງເອີຍເນາະ ວ່າສະຖານທີ່ມັນເປັນແນວໃດ ວ່າຊັ້ນຫັ້ນນະ ຂຶ້ນໄປເບິ່ງ. ມື້ນີ້ກໍເອົາ ຍິນດີນຳເດີນ້ອງເດີ ຄືວ່າແລ້ວ ບັດນີ້ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ແລ້ວເນາະ ແຕ່ຮັກສາເອົາເນາະ ຮັກສາເອົາ ຮຽນເອົາ ເພື່ອຊິໄດ້ມາ ເພື່ອຊິເປັນເຮືອນເປັນຊານນີ້ກໍ ມັນເກີດການແກ້ໄຂຫຼາຍຄັ້ງຫຼາຍຄາວຢູ່ ແຕ່ກໍບໍ່ເປັນຫຍັງເນາະ ມັນຈົນຮອດຈຸດນີ້ແລ້ວກໍຄືເຮົາເວົ້າແດ່ນະ ມັນ ໂອ້ຍ ເບິດຫຼາຍຢ່າງຫຼາຍແນວພີ່ນ້ອງເອີຍ. ມີແຕ່ວ່າ ສິ່ງທີ່ຮູ້ແລ້ວວ່າມັນເບິດຫຼາຍ ມີແຕ່ວ່າເຮົາຮັກສາເອົາ ບາດນີ້ກໍໄດ້ເນາະ ປັດກວາດໄວ້ ມັນໄວ້ເຕືອນເນາະ ມັນຫົກມັນອັນນັ້ນໄດ໋ເນາະ ຊິເພິ່ນເຫັນແລ້ວເພິ່ນຊິວ່າແດ່ ຜູ້ຫຼັກໃຫຍ່ເພິ່ນເຫັນແລ້ວເພິ່ນຊິ ໂອ້ຍເນາະ ເອົາ ຄືບໍ່ສົມດັ່ງທີ່ຢາກໄດ້ຫັ້ນນະ ເຮັດໃຫ້ແລ້ວ ເຮັດຄືບໍ່ມີຄຸນຄ່ານີ້ ເພິ່ນກະບໍ່ຄັກປານໃດເນາະ. ໃຫ້ມັນສະອາດຄືເກົ່າເນາະ. ເຮັດໃຫ້ແລ້ວກໍຮັກສາເນາະ ຮັກສານຳກັນ. ເກັບກວາດອອກໝົດຕິ ມີແຕ່ເອົາລູກກ່ອນຊ່ວງນີ້ເນາະ ເອົາລູກເອົາເຕົ້າໃຫ້ມັນໃຫຍ່ກ່ອນ. ມີແຜນວ່າໃດໃນອະນາຄົດ ຫາເງິນຫາຄຳແນວໃດເນາະ ບາດນີ້ ມີຄວາມຄິດບາດ? ຍັງຄິດບໍ່ອອກ. ຍັງຄິດບໍ່ອອກເນາະ. ຈັກຊິຫາບໍ່ຊັກ ບໍ່ຊັກ ພີ່ນ້ອງເອີຍ ຄັນຊິໄປເຮັດງານບັດຄາລູກ. ໂດຍ. ຄາລູກນຳແດ່ ຊິໄປເຮັດງານຢູ່ອັນນ່າໄກກໍໄດ້ເນາະ. ຄັນຊິປະໄວ້ລູກນຳພໍ່ບັດ ພໍ່ຊິໄປແລ້ວ. ຮະ? ພໍ່ຊິໄປໄທແລ້ວ. ພໍ່ຊິໄປແລ້ວ? ໂດຍ. ເອົ້າ ຈັ່ງວ່າແທ້ FC ເພິ່ນຮູ້ຢູ່ບໍ່ລະ? ຈະບອກໃຜແດ່ລະ? ບອກແລ້ວ. ເພິ່ນຊິໄປໄທ. ເພິ່ນຊິໄປໄທບັດນີ້. ໄປໄທໄປເຮັດງານຫຍັງ? ໄປເຮັດງານສວນ. ຢູ່ໃສ? ຈັນ ຈັນທະບູລີ. ໂດຍ. ສວນທຸລຽນບໍ່ຈັກບໍ່? ໂດຍ. ສວນທຸລຽນພຸ້ນ. ແຕ່ນ້ອງຜູ້ນ້ອຍນັ້ນເດ ຢູ່ນຳເຈົ້າບໍ່? ສວນທຸລຽນຢູ່ເມືອງຄົນ. ນ້ອງຜູ້ນ້ອຍນັ້ນຢູ່ນຳເຈົ້າຕິ? ເຮັດງານຢູ່ບ່ອນນ້ອງເທບໍ່? ນ້ອງເທມາແລ້ວ. ມາ. ໂດຍ. ວ່າຊິໄດ້ເງິນໃຊ້ເງິນດອກກໍບໍ່ໄດ້ຊ້ຳ. ຕິດໜີ້ເພິ່ນບໍ່? ໂດຍ. ຕິດໜີ້ໃຜ? 2000 ບາດ. ສິນເນາະ ໂອ້ຍ ເປັນກິໂລ ຍັງເປັນໜີ້ຢູ່ປັດຈຸບັນນີ້ວ່າຊັ້ນ. ເອົາ ມີແຕ່ວ່າຫາໄປເນາະ ຫາໄປ ມັນເຮັດຈັ່ງໃດຊະ ຄັນບໍ່ຫາກໍບໍ່ໄດ້. ກໍຢູ່ບ້ານບ້ານເຮົານີ້ກໍເດັກ ຜູ້ບໍ່ຍາກຫັ້ນແຫຼະໄປເນາະ. ຜູ້ນັ້ນກໍໃຫ້ທາງນ້ອງໃໝ່ພີ້ແຫຼະເບິ່ງແດ່ ລູກເຕົ້ານຳເນາະ ເບິ່ງໄປນຳກັນ. ໄປຊະ ດຽວອ້າຍພາ FC ຂຶ້ນໄປເທິງເຮືອນກ່ອນ. ຊິຮົກສ່ຳໃດເຮືອນຜູ້ສາວນີ້ ພີ່ນ້ອງເອີຍເນາະ. ມາຢູ່ເນາະ. ເຮົາກໍຊິຮົກແດ່ເນາະ. ເພາະວ່າຫາຈົບງານເດ້. ແມ່ນໆ ເຂົາເຈົ້າມີເຄື່ອງມີຂອງແນວໃດຫັ້ນນະ. ເພາະວ່າ ຄືການຂຶ້ນເຮືອນນີ້ຄືນັ້ນເລີຍແມ່ນບໍ່ນ້ອງ? ຄືເຮົາຂຶ້ນໄປຢູ່ເທິງພຸ້ນແຫຼະເນາະ ແມ່ນບໍ່? ໂດຍ. ໄປນີ້ບໍ່ ບໍ່ເປັນຫຍັງບໍ່? ບໍ່ເປັນຫຍັງ. ບໍ່ເປັນຫຍັງຕິ? ຍັງແຕ່ປາອັນນັ້ນເນາະ ກັບເຂົ້າເນາະພຸ້ນແຫຼະ. ກັບເຂົ້າພໍ່ປ້າໄວ້ໃສແທ້ນ້ອງ ຮະ? ໄປເອົາກັບເຂົ້າຂຶ້ນໄວ້ກ່ອນ. ແມ່ນ. ອໍ ນີ້ເດ້ ບ່າວຊຽງນາເອີຍ ມີດອກພຸງດອກໄຟເນາະ. ເນາະ. ແຈ້ງຄັກເປັນຫຍັງເນາະ ນ້ອງ ຄ່ຳຄືນກໍໄດ້. ຄັກແລ້ວບັດ. ຈັກໜ້ອຍກໍມີ. ຮະ? ຂຶ້ນຄົນດຽວມັນບໍ່ເບິດ. ບໍ່ເບິດເຫ ລອ? ວ່າໃຫ້ບໍ່ຈິດຂົນນຳແຫຼະມື້ນີ້ເນາະ. ມາສາມາດຊິຂົນຂຶ້ນຊ່ອຍ ຂົນຂຶ້ນຊ່ອຍ. ໄດ້ບໍ່? ເບິດບໍ່? ເບິດບໍ່? ອ້າວ ໄວ້ກິນກັບລູກກັບເຕົ້າເນາະ. ເບິດເທົ່ານີ້ແມ່ນບໍ່? ໂດຍ. ຫາດີແລ້ວຊັ້ນ ໄວ້ລູກເຕົ້ານ້ອງນົມມານີ້ຍັງວ່າປັນກັນກິນ. ບັນໄດສາມຂັ້ນ ພີ່ນ້ອງເອີຍ ຢູ່ບັດນີ້. ອໍ ມາ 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 ຂຶ້ນເຮືອນໃໝ່ເຮືອນງາມເດີເນາະ. ມື້ສັນວັນດີ. ເອົາ ບໍ່ຈິດຄືນຳໜ້າເນາະ ເຈົ້າຂອງເຮືອນຕ້ອງນຳໜ້າແຕ່ວ່າ. ນີ້ບໍ່ຈິດນຳໜ້າຕິ. ໝາຍຕ້ອງຫາຜູ້ມາເວຍເຂົາເນາະ ນ້ອງຫວາຍ ຂຶ້ນແລ້ວເລີຍນ້ອງຫວາຍເອີຍ. ບໍ່ຈິດມາມ້ຽນພາເຂົ້າ ພີ່ນ້ອງເອີຍ ມື້ນີ້ ມາຊ້າເນາະ ມາມ້ຽນພາເຂົ້າແລ້ວ ບໍ່ທັນເນາະ ບໍ່ທັນຂອງຢູ່ຂອງກິນຄືໝູ່. ແມ່ນຢູ່ນັ້ນ. ໂອ້ຍ ເອົາ ຈົ່ງໄວ້ ອັນນີ້ມັນນ້ອຍ ຈົ່ງໄວ້ໃຫ້ອັນນ່າ. ຈະໄວ້ໃຫ້ບໍ່ຈິດຈັ່ງນີ້. ອັນນີ້ບໍ່ຊັ້ນ ພັກຜ່ອນ. ໃຫ້ພັກຜ່ອນນະ ໃຫ້ບໍ່ຈິດ ພັກຜ່ອນເນາະ. ຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ມັນກະ ເນາະ ຄັກຢູ່ ເຂົ້ານ້ຳນ້ຳປາຂອງແຫ້ງເພິ່ນກໍມີ. ນ້ຳໃນ. ອັນນີ້ເປັນຫ້ອງຊິໄດ້ເນາະ. ອັນນີ້ເນາະ ມັນກະແຈ້ງເນາະ. ມື້ແລກນີ້? ຕື່ນແນ່ເນາະ ຕື່ນບ່ອນຢູ່ແຫຼະ. ນອນບໍ່ຫຼັບເລີຍເນາະ. ເອີ ຍັງຕື່ນບ່ອນຢູ່ເດ້ ເຮົາບໍ່ເຄີຍມານອນເດ້. ມັນຕ່າງກັບເຮືອນອັນນັ້ນຫຼາຍພີ່ນ້ອງເອີຍ ຕ່າງກັບເຮືອນເກົ່າຫຼາຍເນາະ. ຫຼອດໄຟມັນກໍເປີດໄວ້ ຫຼາຍດອກແທ້ຫຼອດໄຟກັນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ພີ່ນ້ອງ ຫົກດອກເຮືອນຫຼັງນີ້. ເຫັນບໍ່? ເອີ ທາງລຸ່ມໄດ້ນັບແລ້ວ ທາງລຸ່ມໜຶ່ງ ບັນໄດໜຶ່ງ. ມາ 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 ນີ້ ຕົວນີ້ແຮງຄັກກວ່າທີ່ນາເອີຍ ຫ້ອງນີ້ກໍງາມຄືກັນ. ໂອ້ ດອກໃດ ລຸ່ມບໍ່? ອັນລຸ່ມຢູ່ ລຸ່ມຈັກເນາະ. ໄປຢູ່ກາງ ຮະ ຢູ່ກາງ. ແຕ່ເກີດເຮືອນໃໝ່ເນາະ ເຮືອນໃໝ່. ເອີ ເລກປາເລກສອງເນາະ ເລກເພິ່ນ ເນາະ. ເດ້ ນີ້ເພິ່ນເນາະ ນີ້ເນາະ ມີແຕ່ກວດຫັ້ນແຫຼະນ້ອງເອີຍ ຕອນນີ້ຍັງບໍ່ທັນກວດເນາະ ຕອນນີ້ເນາະ. ໂອ້ ໄຟມັນແຊດອກເດ້ ຂາວເນາະ ແຈ້ງມັນງ່າຍ. ເບິດເທົ່ານີ້ແຫຼະ ພີ່ນ້ອງເອີຍ ນີ້ເນາະ ຄັກແນ່ແລ້ວບາດນີ້ກໍໄດ້ ຖືວ່າຈົບງາມແລ້ວ. ອັນນີ້ຄືພາ FC ຂຶ້ນມາເບິ່ງທາງເທິງດອກ ແມ່ນ ດຽວຊິວ່າ ເອົ້າ ບໍ່ຈິດເນາະ ຂຶ້ນເຮືອນຂຶ້ນຊານ ຄືບໍ່ຖ່າຍບັນຍາກາດທາງເທິງໃຫ້ FC ເບິ່ງນີ້ນະ. ມາ ສະຫວັດດີອ້າຍລົງກ່ອນເດີນ້ອງເດີ. ເອີ ມາ ພຸ້ນເນາະ ເບິ່ງແນວໃດກໍງາມບາດນີ້ ງາມ. ໂອ້ ຜູ້ໃຫຍ່ເພິ່ນເຮັດໃຫ້ ຜູ້ໃຫຍ່ນະ ມັນຕ້ອງງາມຢູ່ແລ້ວ. ຄຸນນ້ອງ ນ້ອງກຳລັງເຮັດເນາະ ທາງນັ້ນກໍໄດ້ ກຳລັງເຮັດຢູ່. ເພິ່ນບໍ່ນີ້ ເພິ່ນຊື້ມານີ້ ເອີຍ ເຮີ້ຍ ແຕ່ວ່າເພິ່ນຍັງບໍ່ທັນໄດ້ມອບ ປ້ານີ້ກ່ອນວ່າຊັ້ນ ກິນເຂົ້າກິນນ້ຳ. ໂອ້ ໝໍ້ໜຶ້ງໝໍ້ແກງຫວນເນາະ. ມາ ມາເຊີງໜ້າບັດນີ້ກໍໄດ້ ຄືຊິໄດ້ແລ້ວແຫຼະ ເວລາຂອງເຮົາກໍໄດ້ເນາະ ພີ່ນ້ອງເນາະ. ເອີ ໄປຊື້ມາ ໄດ້ມາພໍສົມຄວນແລ້ວ. ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄປກ່ອນເດີພີ່ນ້ອງເດີ. ທາງບ່າວນາເອງເລີຍ ມື້ນີ້ກໍໄດ້ແວະວຽນກັນເຂົ້າມາພີ່ນ້ອງເອີຍເນາະ ຫາທາງນ້ອງໝາຍເພິ່ນກ່ອນ ແລ້ວກໍຊິໄປຫາທາງນ້ອງດາວເພິ່ນເນາະ ພີ່ນ້ອງເນາະ. ຈັ່ງໃດກໍກາບຂອບບຸນຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ FC ເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍມາຕິດຕາມພີ່ນ້ອງເອີຍເນາະ. ຈັ່ງໃດກໍຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວນາເອງກໍຂໍລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ.